ເກັ່ງຕີເກັ່ງອອກແບບ ເກັ່ງຫຍັງເກັ່ງຫຍັງ ຫຼາຍສິ່ງຫຼາຍຢ່າງ ເຫັນບໍ່? ອັນນີ້ຄືຜ້າດອກໄມ້ ມີສະເໜ່ ແລ້ວກໍມີແນວຄິດ ມີການພັດທະນາ ເປັນຜ້າທີ່ມີຄຸນຄ່າ ມີຄວາມໝາຍຕໍ່ສັງຄົມ. ຈະມີຜູ້ໃດກ້າບອກວ່າພະອາຈານແມ່ແກ້ວພະຈັນນີ້ບໍ່ແມ່ນພະນັກພັດທະນາ? ໄດ້ມີບຸກຄົນໃດທີ່ມາບອກວ່າພະອາຈານແມ່ແກ້ວພະຈັນເປັນກາຝາກຂອງສັງຄົມ? ຄືຊິບໍ່ມີເນາະ. ອັນນັ້ນເນາະ. ທີນີ້ ໃນຕົວເອງ ຫຼາຍອົງເພິ່ນກໍຊິມາໃຫ້ຄວາມຮູ້ໃຫ້ໃນຕົວເອງເນາະ ແຕ່ຟັງມີແຕ່ຄູບາເຮົາເດ້ເນາະ ຄູບາອາຈານເນາະ ບໍ່ແມ່ນຝ່າຍສົມມຸດວ່າບໍ່ດີ ໂອ້ຍ ບໍ່ຍອມຢູ່ຮ່ວມກັນອີກ ຄົນລະຝ່າຍອີກ ສຸດຍອດ ໄປຕົ້ນໝາກປ່າ ສະແດງວ່າທຸກຄົນວ່າເສດຖະກິດບໍ່ດີ ຕ້ອງໃສ່ນ້ຳມັນຂຶ້ນເນາະ. ໂດນັລ ທຣຳ ຍັງໄດ້ເອົາຢູ່ ໂດນັລ ທຣຳ ໂອ້ຍ ໃຫ້ຕົວຂອງເຮົາ ມາມື້ນີ້ກໍຕັ້ງຈິດຕັ້ງໃຈ ຢາກມາໃຫ້ຄວາມຮູ້ ໃຫ້ບົດຮຽນໃຫ້ແກ່ພວກເຮົາ ເນື່ອງຈາກວ່າເປັນລຸ້ນພີ່ເນາະ ທີ່ຜ່ານຮ້ອນຜ່ານໜາວຜ່ານຫຍັງມາກ່ອນ ແລະ ມີຊີວິດແບບດຽວກັນ ແລ້ວກໍເປັນນັກບິນທີ່ຍິ່ງໃຫຍ່ ໄປບິນທະບາດມາຕັ້ງແຕ່ສະໄໝອາຍຸ 12 ປີ ຈົນມາເຖິງປັດຈຸບັນ ກໍຍັງບິນຢູ່ດີ ແລະ ການບິນກໍສູງ ປັດຈຸບັນເລີ່ມສູງຂຶ້ນແລ້ວ. ໃນຊ່ວງທີ່ພວກເຮົາບວດໃໝ່ໆນີ້ນະ ໄອ້ຕົວໄອ້ນີ້ ພວກເຮົານີ້ຍັງບໍ່ທັນຮູ້ໜ້າຮູ້ຫຼັງອີ່ຫຍັງ ມາຄິດເຖິງພວກເຮົາແລ້ວ ປາດໂທ້ ມັນໜ້າເສຍດາຍຊີວິດ ໜ້າເສຍດາຍຢູ່ບ່ອນໃດ ວ່າບາງສິ່ງບາງຢ່າງພວກເຮົາບວດມານີ້ ພວກເຮົາບໍ່ໄດ້ຮັບການສັ່ງສອນທີ່ດີ ພວກເຮົາບວດຕາມຍະຖາກຳ ແລະ ພວກເຮົາມາຮຽນຕາມຍະຖາກຳ ແມ່ນບໍ່ ໄອ້ຕົວ?